ສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນເໝິດສູ່ຄູ່ສູ່ຄົນ ບໍ່ວ່າທັງຝັ່ງລາວ ທັງຝັ່ງໄທ ຫຼື ຕ່າງປະເທດ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈຳມ່ຳອີກແລ້ວ. ພໍ່ເຖົ້າເພິ່ນຖາງຈົນແປນ ແປນເອີດເຕີດ. ໂອ້ ແມ່ເຖົ້າປາດເດ້ ແມ່ເຖົ້າ. ເຮັດຫຍັງນະ? ໂອ້ ຂວັດເລີຍບໍ່ແມ່ເຖົ້າ? ສະບາຍດີແມ່ເຖົ້າ. ໄມ້ກໍຍັງບໍ່ທັນໄໝ້ປານໃດເນາະ. ຊົງ ປ້າ ມາຂວັດຖ່ານຊ່ອຍພໍ່ເຖົ້າ. ສະບາຍດີ. ເອີ ເພິ່ນບອກຢູ່ ເພິ່ນບອກອ້າຍໄປ. ສະບາຍດີນ້ອງສາ. ແນ່ ບໍ່ຄິດວ່າໄປຂຸດກະປູ ອ້າຍຢາກໄປນຳວ່າ ເຫັນກະປູວ່າ ເອີ ຢາກກິນປົ່ນ ຢາກກິນປົ່ນກະປູ. ຫຼາຍເດ້ ກະປູນະຫຼາຍເດ້. ແຖວໃດ? ເດ້ ແຖວອັນດິນນັ້ນ ຍາຍຈ່ອຍເດ້. ເອີ ຍາຍຈ່ອຍບໍ? ຄວາຍຫຼາຍຫຼາຍ. ຄັນໄດ້ຂຽດຊິເອົາມາໃຫ້ພໍ່ເຖົ້າໃສ່ເບັດນະ. ຂຽດເອີ ໄປແລ້ວນີ້ນະ. ແນ່ ຈັບຫູ ຈັບຫູ. ໂດຍ ບໍ່ ແມ່ເຖົ້າເພິ່ນບອກຢູ່ ມື້ອື່ນໄປເດີ. ພຸ້ນ ສະບາຍດີ ນ້ອງແອນນາ ໄປໃສຫັ້ນນະ? ເອີຍ ຊິມາເກັບຖ່ານນຳເອື້ອຍບໍ່? ສາທຸ ຂີ້ຕໍ່ປະດຽວ ຖ່າຍໄວ້ໂທຫົວຈັກໜ້ອຍ. ໂອ້ຍ ທາງກາງພຸ້ນແຫຼະ ບັດນີ້ບໍ່ພ້າວຂວັດເດີ ບັດນີ້ເດີ ມັນຊິບໍ່ໄໝ້ພໍ່ເຖົ້າ. ເອີ ຢ່າເລີຍ. ເອີ ບໍ່ພ້າວຂວັດມັນໃຫ້ມັນໄໝ້ຄັກ ໆ ມັນໂຍບລົງ ໃຫ້ມັນໂຍບລົງຄັກໆກ່ອນ. ຄົງເກີດງາມຊະໄດ້ຖ່ານນະ. ໄມ້ໃຫຍ່ ມີໄມ້ໃຫຍ່ຫຼາຍ ໃຫຍ່ງາມ. ຖ່ານມູນລາວກໍບໍ່ໄດ້ມີລະ. ໂອ້ ຄັນມີໄມ້ໃຫຍ່ ໄມ້ນ້ອຍ ຕັດບໍ່ໄດ້ໃຫຍ່. ນີ້ຄັນເຮົາມີຈັກແຫຼະ ໄດ້ຢູ່ດອກ. ເດ ເຮົາບ່ອນໃດອັນເຫັນເຈົ້າຂອງນີ້ ເຮົາຊິບອກເຂົາໃຫ້ເດີ ໃຫ້ເຈົ້າໄປຕັດເອົາ ຍິນບໍ່ແມ່ເຖົ້າ? ສົມມຸດເຮົາເຫັນເຈົ້າຂອງເຂົາ ເອີ ຢາກໄດ້ອັນແຖວໃກ້ໆນີ້ແຫຼະ ຄັນເຫັນເຈົ້າຂອງເຂົາ ເອີ ເຈົ້າຢາກອະນາໄມບໍ່ ຊິບອກໃຫ້ ເອົາຈັກສະຕິງໄປຕັດເອົາໂລດ. ຢູ່ເທິງນີ້ແຫຼະ ຖ້າເຫັນເຈົ້າຂອງເຂົາ ຄັນເຂົາຢາກບຸກເບີກຫັ້ນນະ. ໂຕ ລົມ. ໂອ້ ທາງນັ້ນກໍເກັບ. ໂອ້ ບໍ່ໄດ້ພໍ່ເຖົ້າເອີຍ ຢູ່ພັກພີ້ກ່ອນ ມັນໃຈຜືດ. ໃຫ້ມັນໄໝ້ຄັກໆ ແລ້ວຄ່ອຍຂວັດບາດດຽວພໍ່ເຖົ້າ ບາດນີ້ ມັນຈຶ່ງງາມໄດ໋. ໂອ້ ມາແຕ່ໃສນີ້? ເອີ ຜູ້ໃດມາ? ພີ່ນ້ອງທາງໃດມາ? ເອີ ແມ່ເຖົ້າມາແຕ່ບ້ານບໍ່ແມ່ເຖົ້າ? ເອີ ຂໍອະນຸຍາດເດີ. ເອີ ແມ່ເຖົ້າກໍຢູ່ພີ້. ສະບາຍດີ ສະບາຍດີ. ມາແຕ່ບ້ານພຸ້ນແຫຼະເນາະ ພໍ້ກັນອີກແຫຼະ. ໂອ້ ໄດ້ເຂົ້າມາຝາກແມ່ເຖົ້າບໍ່? ໄດ້. ເອົາ ເຂົ້າສານເລີຍບໍ່ນີ້ແມ່ເຖົ້າ? ເອົາ ຂໍອະນຸຍາດຖາມຊື່ສຽງນາມແມ່ເຖົ້າ ຊື່ແນວໃດແມ່ເຖົ້າ? ຊື່ແມ່ເຖົ້າ ແມ່ນີ້ບໍ່? ໂດຍ. ເຖົ້າແຕ້ວ. ແມ່ເຖົ້າແຕ້ວ ຜູ້ນັ້ນເດລະ? ແມ່ເຖົ້າຕອງ. ແມ່ເຖົ້າແຕ້ວ ເຖົ້າຕອງ. ເອົ້າ ເປັນຍາດກັນເລີຍບໍ່ ຫຼືວ່າເປັນເອື້ອຍເປັນນ້ອງເລີຍ? ໂອ້ ແມ່ເຖົ້າຄຳນີ້ເປັນເອື້ອຍ ຜູ້ນີ້ເປັນນ້ອງ. ໂດຍ ໂດຍ. ອັນນີ້ເຫຼນບໍ່? ເຫຼນ. ແນ່ ມາຍິນດີນຳແມ່ເຖົ້າເນາະ ມາຍິນດີນຳເອື້ອຍ ເອື້ອຍຊິຂຶ້ນເຮືອນໃໝ່ ດີໃຈນຳ. ພຸ້ນ ເພິ່ນກໍບໍ່ໄດ້ມາໂຕເປົ່າ ເອົາເຂົ້າໃໝ່ເດ້ນີ້ເນາະ. ຢູ່ບ້ານນີ້ເຂົາເອີ້ນນະ 11 ເຂົ້າ 11 12 ບໍ່ ຢູ່ບ້ານເຈົ້າ? ແຊບໄດ໋ ອ່ອນໄດ໋ ເຮັດບັ້ງເຂົ້າຫຼາມ. ແມ່ກໍມີແຕ່ຊື້ເຂົ້າ 11. ເອີ ໂດຍ ໂດຍ. ມາຝາກລະ ເອົານີ້ມາຕ້ອນໄປພ້ອມ. ເອີ ໂດຍ ໂດຍ. ຮອດແຕ່ດົນລະບໍ່? ດົນແລ້ວ. ເອີ. ແຕ່ຊ່ວງ 11 ໂມງ. ໂດຍ. ຜູ້ນີ້ເດ້ ລູກສາວເຈົ້າບໍ່? ລູກຂອງອັນຜູ້ນີ້? ແມ່ນ. ໂອ້ ອັນນີ້ແມ່ຂອງສາວນ້ອຍ ຫັນໜ້າມັນດີໆ ໂດຍ ສາວນ້ອຍ. ອັນນີ້ຜູ້ນີ້ເດ້ ລູກຊາຍເຈົ້າບໍ່? ໂດຍ. ແນ່ ໃຫຍ່ເປັນບ່າວເລີຍ. ຮຽນຫ້ອງໃດລູກ? ຊື່ແນວໃດ? ຫ້ອງ ປ.4. ຫ້ອງ ປ.4. ໂອ້ ສຳນຽງຜູ້ເທີແນວນີ້. ຊື່ຫຍັງລະເຈົ້ານະ? ຊື່ຫຍັງ? ຊື່ກຳ. ຊື່ກຳ. ແນ່ ໃຫຍ່ແຫຼະ. ບໍ່ຢາກມາເຂົ້າໂຮງຮຽນຢູ່ພີ້ບໍ່? ມາລ້ຽງນ້ອງ ເຜົາຖ່ານຊ່ອຍແມ່ເຮັດ. ເອີ ມາແລ້ວບໍ່ຢາກເມືອ. ມາແລ້ວກໍບໍ່ຢາກເມືອແລ້ວ. ເອີ ເມືອ ອ້າຍກໍບໍ່ເມືອ ຢູ່ ຢູ່ເອົານ້ອງແຫຼະບັດນີ້ ເຂົ້າໂຮງຮຽນຢູ່ພີ້. ແມ່ນ. ບ້ານທາດເດ້. ໄປກັບອັນຍາຍຈ່ອຍ ໃສ່ຊາເລ້ງໄປ ຂີ່ຊາເລ້ງໄປເຂົ້າໂຮງຮຽນ ກໍຢູ່ໃກ້ແມ່ພໍໄດ້ຊ່ອຍ. ແມ່ເຖົ້າຢູ່ ແມ່ເບີນີ້ວ່າແມ່ເຖົ້າເຮົາກໍ ຢ້ານແມ່ພັດຄິດຮອດເດ້ຢູ່ພຸ້ນ. ເຮົາເຮັດກັບເຮົາ ທີ່ເລີແມ່ເຖົ້າເວົ້າຢູ່ແລ້ວ. ໂດຍ ໄດ້ພໍ່ເຖົ້າຄູນແຫຼະ ຢ້ານວ່າເອົາຫອຍມາຝາກ ແຊບເດ້ຫອຍບ້ານເຈົ້ານະ. ແຊບ ເອົາມາໜ້ອຍໜຶ່ງ. ອໍ ຖ້າໄດ້ເອົາມາ ແຊບເດ້ຫອຍນະ ແຊບ ບັກໃຫຍ່ ເຮົາອ່ອມກິນ ບາງເທື່ອເຮົາກໍຜັດກິນ ເຮັດແກງປະເພດແກງໄທໃສ່ກະທິ. ອັນນັ້ນບັດ ອໍ ໂອ້ ໜາວ ໂອ້ ຊ່ວງນີ້ໜາວເນາະ. ແມ່ມາ ໂອ້ ໂດຍ ໂດຍ. ໄດ້ຫຼາຍອີ່ຫຼີ. ຄົນກໍຫາແດ່ເນາະ ທຸກປີເນາະ ມັນກໍຢາກເບິດໄປນຳ. ໂອ້ຍ ຄົນຫາໄປນຳ ຄົນຫາ. ໂອ້ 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 ເຂົ້າ 11 12 ຖືວ່າງາມເດ້. ເຂົ້ານາບ່າວເຮົາກໍອ່ອນໆ ເຮັດບັ້ງເຂົ້າຫຼາມ. ດີໃຈຈົນບໍ່ປາກເລີຍແມ່ເຖົ້າກັນເນາະ ຊິຂຶ້ນເຮືອນໃໝ່ ດີໃຈແລະປຶ້ມແລ້ວເນາະ. ດີໃຈ ໂອ້ຍ ເຮົາກໍດີໃຈນຳແມ່ເຖົ້າແລ້ວໄດ້ ຍັງເຫຼືອສອງເຖົ້າ ກັບຜູ້ນີ້ແຫຼະ ກັບສາວນ້ອຍ ຄັນຢາກມາຢູ່ກໍມາ ມາເຂົ້າໂຮງຮຽນຢູ່ພີ້ ເຜົາຖ່ານໄດ້ຢູ່ ຈັບໄມ້ມາຢູ່ພີ້. ໂອ້ ຍົກຍ້າຍກໍເສຍເງິນເສຍຄຳແດ່ເນາະ ຍົກຍ້າຍມາ ເຮັດຍົກຍ້າຍມາເຂົ້າໂຮງຮຽນຢູ່ພີ້ ບາງເທື່ອເບິ່ງນ້ອງແດ່ ພໍໄດ້ເບິ່ງນ້ອງ ເລີກໂຮງຮຽນມາຊ່ອຍແມ່ກອງຟືນ. ນ້ອງເດ້ນະ ນ້ອງ ຮະ ຜູ້ນີ້ບໍ? ເອົາ ຜູ້ນີ້ກໍແມ່ນບໍ່ນີ້? ເອົ້າ ຈະໄດ້ລູກຈັກຄົນ? ສາມ ສາມຄົນ. ໂອ້ ໂອ້ ໄດ້ລູກສາມຄົນ. ໂອ້ ຜູ້ນີ້ຈັກປີ? ຊື່ແນວໃດລູກ? ສະບາຍດີລູກ ຫັນໜ້າມາ ສະບາຍດີ ງາມໆ ນັ່ງດີໆລູກ. ອາຍ ເພິ່ນອາຍ. ສະບາຍດີ ຍົກມືສະບາຍດີກ່ອນ. ຍົກມືແລ້ວກໍສະບາຍດີ ສະບາຍດີເດີລູກ. ສະບາຍດີ ບາຍບາຍ ສະບາຍດີ. ຫຼານນ້ອຍຊື່ຫຍັງ? ລູກຊື່ຫຍັງລູກ? ຊື່ກຸ້ງ. ເອີ ຮຽນຢູ່ບໍ່? ຮຽນຢູ່ຫ້ອງໃດ? ປ.2 ແນ່. ນັ້ນກໍໄດ້ ອັນນັ້ນລາຍນີ້ ນີ້ໄດ້ 7 ປີ ໂອ້ ຜູ້ນີ້ 7 ປີ ນີ້ແມ່ນໄດ້ ອໍ 9 ປີ 9 ປີ ຫົວປີທ້າຍປີບໍ່ ຫຼືວ່າບາງ? ບາປີໜຶ່ງເນາະ ບາ ພໍແລ້ວເນາະ ບັດນີ້ເນາະ ພໍແລ້ວ ມີແຕ່ລ້ຽງລູກໃຫ້ໃຫຍ່ ແລະ ຮຽນໜັງສື. ໂອ້ ເອົາໄປເອົາ ຢ່າຟ້າວເອົາ ເວົ້າແລ້ວ ລູກເຕົ້າກໍໃຫຍ່ເບິດແຫຼະ ຢູ່ນຳລູກນີ້ລະ ຢູ່ນຳລູກ. ຢາກມາບໍ່ລູກ ຢາກມາຢູ່ນຳແມ່? ມ່ວນເດ້ຢູ່ພີ້ ຢາກມາ. ໂດຍ ໂດຍແຫຼະ ໂດຍ. ເອົາ ເປັນຢູ່ດອກ ດຽວຮຽນເອົາກໍເປັນ. ໂດຍ ເຈົ້າ ໂດຍ. ຍັງກໍເປັນ. ໄຄແຫຼະ ໄດ້ຄົນມາຢູ່ໃກ້ ໃກ້ກັນກັບແມ່ເຖົ້າຄຳແດ່ ພໍ່ເຖົ້າຄູນແດ່. ພໍໄດ້ເບິ່ງແຍງກັນນີ້ແຫຼະ ເບິ່ງແຍງກັນໄປເນາະແມ່ເຖົ້າ. ຕຽມຂຶ້ນເຮືອນ ບໍ່ໄດ້ອອກໄປດິນໃໝ່ບໍ່ມື້ນີ້? ມາແລ້ວ ໂອ້ ມາມ້ຽນເຮືອນມ້ຽນຊານໄວ້ ປັດກວາດໄວ້ເນາະ. ແນ່ ຟືນໄຟ ອັນພໍ່ແມ່ເພິ່ນ ພໍ່ບິ້ງ ອັນແມ່ເພັດເພິ່ນກະ ບ່າວພາມີເພິ່ນກະເຮັດໃຫ້ເປັນທີ່ລຽບຮ້ອຍ. ໂອ້ ດີມົກດີໃຈນຳຫຼາຍໆ ແມ່ເຖົ້າເອີຍ ບໍ່ຄິດບໍ່ຝັນເນາະແມ່ເຖົ້າເນາະ ວ່າຊິມີມື້ນີ້. ສຸດທ້າຍແລ້ວບໍ່ຮູ້ວ່າເພິ່ນຊິໃຫ້ອອກມື້ໃດ ກະຊິເວົ້ານຳເຈົ້າຂອງເພິ່ນໃຫ້ຢູ່ດອກ ຮູ້ຈັກກັບເຈົ້າຂອງທີ່ເພິ່ນຢູ່ ບໍ່ເປັນຫຍັງ. ບາດນີ້ເຄື່ອງຂອງກໍຂົນເມືອແລ້ວເນາະແມ່ເຖົ້າເນາະ ເຫຼືອຍັງບໍ່? ເອົາໃສ່ລົດໄຖພໍ່ເຖົ້າຄູນບໍ່ເມືອ? ໂດຍ ໂດຍ ພາກັນກິນເຂົ້າກິນນ້ຳແລ້ວບໍ່ແມ່ເຖົ້າ? ກິນແລ້ວ ແນ່ ແກງໜໍ່ໄມ້ ແກງໜໍ່ໄມ້. ໂອ້ ໄດ້ໜໍ່ໄມ້ມາແຕ່ບ້ານພຸ້ນລະ. ເອົາ ຊື້ ໂດຍ ໂດຍ. ເຫັນລູກ ເຫັນໜ້າລູກກໍຊິດີໃຈນີ້ ສາວນ້ອຍແນມເບິ່ງຕາເນາະ. ຢາກໃຫ້ລູກມາຢູ່ນຳຢູ່ບໍ່ ຜູ້ຊາຍນີ້? ພໍໄດ້ ໂອ້ ຢູ່ຫັ້ນແຫຼະ ຄັນລາວຢູ່ກໍມາຢູ່ ພໍໄດ້ເບິ່ງນ້ອງເນາະ ນາງ. ເຫັນແມ່ແລ້ວກໍມີມືແລ້ວ. ບໍ່ ແມ່ນແຫຼະ ຜູ້ໃດຄືກັນແຫຼະ ຕອນເຮົາຍັງນ້ອຍກັນເນາະ. ມາເຫັນແມ່ແລ້ວກໍມີມື. ແມ່ນ ເມືອພັດຄ້ອຍອີກ ຄິດຮອດອີກ ຈັກຊິຕິດຕໍ່ກັນທາງໃດແມ່ນບໍ່? ໂດຍ ພ້ອມໜ້າພ້ອມຕາ ມີແຕ່ຍາດຕິພີ່ນ້ອງຂອງແມ່ເຖົ້າຄຳເດ້ນີ້. ເພິ່ນຢູ່ຜູ້ດຽວ ຜູ້ນັ້ນຜູ້ນີ້ແບ່ງມາໃຫ້ກະພໍໄດ້ກິນແມ່ເຖົ້າເອີຍ ເບິ່ງແຍງກັນແຫຼະ ບ້ານໃກ້ເຮືອນຄຽງ. ແມ່ນ ຢູ່ໄກ ມີແຕ່ລະວັງ ຢູ່ໄກ ອໍ ຢູ່ໄກຜູ້ນີ້. ໂດຍ ຜູ້ນີ້ກໍຄືຍອດມາ. ໂດຍ ນັບມື້ເພິ່ນແຮ່ງໜຸ່ມຂຶ້ນເນາະແມ່ເຖົ້າ. ນັບມື້ແຮ່ງຊິໜຸ່ມຂຶ້ນເລື້ອຍໆ ຕໍ່ໄປແຮ່ງຊິເຮັດຖ່ານບໍ່ໄດ້ແລ້ວ. ເອົາເຂົ້າມາຊົງເຮີ້. ໂດຍ ຂາດເຂີນປານ ພໍໄດ້ແກ້ເນາະ. ພໍໄດ້ແກ້. ໂດຍ ແລ້ວກໍຈະພີເພິ່ນກໍມີຜູ້ເຮີຢູ່ກໍເຫັນດີນຳ. ໂດຍ ຊ່ອຍດຽວ ຊ່ອຍດຽວ ຊ່ອຍດີ ຊ່ອຍເພິ່ນປານລະ. ໂດຍ ເຮັດໄດ້ເລີຍຈ້ະ ເພິ່ນເອີຍນ້ອງ ກໍເບິ່ງເພິ່ນແດ່. ໂດຍ ໄປບໍ່ໄດ້ເດ້ ຈັກແນວຫາ. ໂດຍ ເຖົ້າແລ້ວລຳບາກແລ້ວ ຜູ້ໜຸ່ມກໍຍັງຍາກ ຊິຫາສຸຂະພາບດີຄືແມ່ເຖົ້າ. ດຽວນີ້ເພິ່ນຍັງໄປໄດ້ມາໄດ້ ສາທຸ ຄືເປັນລາບອັນປະເສີດ ຄືສຸຂະພາບນີ້ເນາະແມ່ເຖົ້າເນາະ. ເຈົ້າ ໄປໄດ້ມາເປັນ. ຂອບຄຸນນະຜູ້ໃຫຍ່ໃຈດີ ປີນີ້ກໍຝົນຕົກຝົນລິນ ພໍດີໄດ້ເຂົ້າ ຜູ້ໃຫຍ່ໃຈດີຊ່ອຍ. ອໍ ຂອບຄຸນ ເຂົ້າສີ່ສອບ. ໄດ້ເຂົ້າສີ່ສອບ. ເຂົ້າສີ່ສອບ ຈົນຮອດ ຈັກເດືອນແມ່ເຖົ້າ? ຈົນຮອດເດືອນໜຶ່ງ. ແຕ່ເດືອນໃດຫາເດືອນໃດ? ແຕ່ເດືອນ 7 ເດືອນ 7 ຈົນຮອດເດືອນ 1 ໂອ້ 4 ເດືອນພຸ້ນເນາະ. ໂອ້ 4 ເດືອນພຸ້ນເດ້ຫັ້ນ. ດີໃຈນຳແມ່ເຖົ້າເອີຍ ເພິ່ນກໍຊິສົງສານຄືເຮົາສົງສານຫັ້ນແຫຼະ. ເຮົາຢູ່ໃກ້ຊ່ຳແມ່ເຖົ້າ ຄອບຄົວຜູ້ໜຶ່ງ ຄືວ່າເຮົາຮັກເຮົາແພງແມ່ເຖົ້າ ເຮົາໄດ້ກິນຫຍັງແມ່ເຖົ້າກໍໄດ້ກິນນຳຄືກັນ. ເຮົາກໍແບ່ງໃຫ້ພໍ່ເຖົ້າຄູນຫາປູຫາປາ ເອົາໂລດ ປາໃນໜອງນະ ໃສ່ເອົາ ຕຸນຄືກັນ ມີເວລາບໍ່ມີຫັ້ນມີນີ້ ບາງເທື່ອເພິ່ນຊ່ອຍເຮືອນຊ່ອຍຊານແລ້ວ ມາຢູ່ພີ້ກະສີດເບັດເອົາ. ນັ້ນແຫຼະ ຄິດເຫັນແຕ່ຕອນແມ່ເຖົ້າເຮົາຢູ່ຫັ້ນແຫຼະ ເຮົາລະ ເພິ່ນກະ ດຽວນີ້ພໍ່ເຖົ້າເຮົາກໍຢູ່ເຊໂນພຸ້ນ ຍັງ ແມ່ເບິ່ງຢູ່ພຸ້ນປົກກະຕິແລ້ວ ບໍ່ໄດ້ຮ້ອງໄດ້ໂຮແລ້ວ ມີແຕ່ກິນເຂົ້ານອນ ເຖົ້າຫຼາຍແລ້ວ. ແຕ່ກີ້ລາວຮ້ອງ ກິນເຂົ້າຫຼາຍ ຢາກກິນລາບຊີ້ນ ຢາກກິນລາບຄວາຍ ຢາກກິນໝູປິ່ນ ແລ້ວກໍເວົ້າໄປ. ຄັນພໍມີກໍແມ່ເຮົາຊື້ໃຫ້ກິນ. 90 ປາຍນະ. ເຖົ້າກໍ 84 ເນາະ ແມ່ເຖົ້າ 83 84 ເດ້. ຂ້ອຍມາຢູ່ນີ້ກໍຍັງຢູ່ເອົານີ້ນະ ມາ ເປັນເຈົ້າກໍຊ່ຳນີ້ລະ. ໂດຍ. ແມ່ນແທ້ບໍ່ຫັ້ນ? ໄປທ່ຽວມານີ້ກໍຈັກເທົ່າໃດ ໂດຍ ເຖົ້າອັນ ຕົວນັ້ນຢູ່ຄືຫຼັກ 10. ໂດຍ. ໄອ້ເຖົ້າປູນ. ອໍ ເກົ່າເຫັນນັ້ນ. ໂດຍ. ທ່ຽວມາຫາເພິ່ນມາ. ໂດຍ. ເປັນປີກໍໄດ້ຫຼາຍປີແລ້ວເນາະ. ຈັກໂມງແມ່ເຖົ້າ 8 9 ໂມງບໍ່ຂຶ້ນເຮືອນ ປະມານນັ້ນເນາະ. ໂດຍ ໂດຍ ເອົ້າ ກໍຊິບໍ່ລົບກວນໃຫ້ແມ່ເຖົ້າເພິ່ນພັກຜ່ອນກ່ອນ. ເອົາ ສະບາຍດີເດີ ຢູ່ດີມີແຮງແມ່ເຖົ້າເອີຍ ສູ່ຄູ່ສູ່ຄົນ ຮັກແພງກັນ ຈື່ໜ້າຈຳຕາໄວ້. ບ້ານໃກ້ເຮືອນຄຽງນີ້ແຫຼະ ໃຫ້ພໍ່ເຖົ້າຄູນບໍ່ໄປຫາໄກຂອງຢູ່ຂອງກິນ ຫາໃນໜອງສະຫັ້ນ ຄັນມີເບັດມີຫຍັງກະ ມີກົບມີຂຽດໜ້ອຍກະໄດ້ສອງໂຕ ໄດ້ປາຄໍ່ ເອົາເຮັດກິນວ່າ ໄດ້ຫຼາຍກະເຮັດແຫ້ງໄວ້ນຳ ພໍໄດ້ກິນ. ໂດຍ ເອົາ ສະບາຍດີເດີ ເອົາ ຢູ່ດີມີແຮງແມ່ເຖົ້າ. ແມ່ກໍຍິ້ມ ສາວນ້ອຍເຫັນລູກດີໃຈເນາະ ສຸດນຳແມ່ແລະແພງລູກເນາະ. ໄປເດີ ຫາອີກອັນ ເພິ່ນໄປໄດ້ເດ້. ໂດຍເນາະ ມາຮອດນີ້ ບ່າວຈະໝ່ຳກໍຂໍຂອບບຸນຂອບຄຸນພໍ່ໆ ແມ່ໆ ເອັຟຊີທຸກທ່ານ ພີ່ໆ ນ້າໆ ທີ່ເບິ່ງຄລິບບ່າວຈະໝ່ຳແຕ່ຕົ້ນຈົນຈົບ ໂດຍບໍ່ຂ້າມໂຄສະນາ ເພື່ອເປັນກຳລັງໃຈບ່າວຈະໝ່ຳເຮັດຄລິບໃໝ່ໆ ອອກມາໃຫ້ພໍ່ແມ່ພີ່ນ້ອງໄດ້ຮັບໄດ້ຊົມ. ຂໍໃຫ້ພໍ່ແມ່ເອັຟຊີທຸກທ່ານ ຈົ່ງມີສຸຂະພາບຮ່າງກາຍແຂງແຮງ ປາສະຈາກໂລກໄພໄຂ້ເຈັບ ຄິດສິ່ງໃດກໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາ ທຳມາຄ້າຂາຍ ຊື້ໄດ້ຂາຍໝານ ເຮັດທຸລະກິດອັນໃດຂໍໃຫ້ປະສົບຜົນສຳເລັດໃນໜ້າທີ່ການງານເດີພໍ່ແມ່ພີ່ນ້ອງ. ໂດຍຝາກພໍ່ໆ ແມ່ໆ ພີ່ໆ ນ້າໆ ເປັນກຳລັງໃຈໃຫ້ທຸກຄົນໃນຄອບຄົວບ່າວຈະໝ່ຳ ກົດຕິດຕາມບ່າວຈະໝ່ຳ ກົດໄລ້ກົດແຊ ຢ່າລືມກົດກະດິ່ງເພື່ອບໍ່ພາດຄລິບໃໝ່ໆ ຂອງບ່າວຈະໝ່ຳ. ບ່າວຈະໝ່ຳກໍຊິຂໍໂຕລາພໍ່ແມ່ພີ່ນ້ອງໄວ້ພຽງສ່ຳນີ້ ເຈີກັນຄລິບໜ້າ ຂໍກ່າວຄຳວ່າ ສະບາຍດີ ສະບາຍດີ.